ສະບາຍດີທ່ານຜູ້ຊົມ, ມື້ນີ້ພົບກັບຊ່ອງສີໄລ Channel ເນາະ. ມື້ນີ້ກະຊິຍ້າຍເລົ້າເຂົ້າພີ່ນ້ອງ ແລ້ວກະຍ້າຍໄປເທິງພຸ້ນ ວ່າຊິເບິ່ງນຳກັນວິທີຍ້າຍແນວໃດ. ກະຝາກຜູ້ຊົມໄປເບິ່ງນຳກັນເນາະ. ໄປ ແບທີ່ຊິກິນເນາະ ກິນຍ້າຍເລົ້າເຂົ້າຫັ້ນພີ່ນ້ອງ. ຄືຊິຍ້າຍເນາະ ຄືເລົ້າເຂົ້າໂຕນີ້ເດ້ພີ່ນ້ອງ ຊິຍ້າຍໄປ. ນີ້ພີ່ນ້ອງກໍມາຫຼາຍແລ້ວເນາະພີ່ນ້ອງ ຫຼາຍພໍສົມຄວນ. ກຳລັງຕອກເນາະ ແລ້ວກໍໝົກລົດໄຖໃສ່ຢູ່ລຸ່ມ ເພື່ອຊິຫາມໄປ ແລ້ວກໍ ຫາມໄປເນາະ ບາດນີ້ກຳລັງຍ້າຍໄປພີ່ນ້ອງເອີຍ. ກຳລັງຍ້າຍໄປແລ້ວພີ່ນ້ອງເອີຍ. ຍ້າຍເລົ້າເຂົ້າພີ່ນ້ອງ. ກຳລັງຍ້າຍໄປແລ້ວພີ່ນ້ອງນີ້ ກຳລັງໄປຢູ່ພີ່ນ້ອງເອີຍ. ວັນທີອັນນັ້ນແລ້ວເນາະ ສະຖານທີ່ບ່ອນເອົາໄວ້ແລ້ວພີ່ນ້ອງ ຮອດແລ້ວພີ່ນ້ອງເອີຍ. ນີ້ພີ່ນ້ອງ ໂອ້ ຊອຍແບ້ພີ່ນ້ອງ ຊີ້ນແບ້ ຫຼັງຈາກຍ້າຍເຮືອນແລ້ວເນາະ ໄວ້ບ່ອນທີ່ຢາກໄດ້ ແລະ ບ່ອນສະຖານທີ່ໃໝ່ເນາະ ກິນແບ້ມື້ນີ້. ຄລິບນີ້ກໍຊິຈົບພຽງເທົ່ານີ້ເນາະ ຫຼັງຈາກຍ້າຍເຮືອນແລ້ວ ຍ້າຍ ບໍ່ແມ່ນ ຍ້າຍເລົ້າເຂົ້າພີ່ນ້ອງ ແລ້ວກໍກິນເຂົ້າກໍອີ່ມແລ້ວ ກໍຊິກັບເຮືອນຊານບ້ານຊ່ອງຜູ້ໃດກໍໄດ້. ເອົາ ສຳລັບຄລິບນີ້ກໍຝາກກົດໄລ ກົດແຊ ກົດ Subscribe ຂໍເປັນກຳລັງໃຈ. ເອົາ ຂໍຂອບໃຈ.